คุณจะทำอะไรกินนี่พี่ปาล์ม ຊິຖ່າຍເບິ່ງບັນຍາກາດ. ຕົວນີ້ກໍຊິເປັນຕູ້ກົດນ້ຳເນາະທຸກຄົນເນາະ ຕູ້ກົດນ້ຳ ແລ້ວກໍທີ່ລ້າງລົດທຸກຄົນ ທີ່ລ້າງລົດ. ປົກກະຕິເຮົາກໍຊິມາຊັກຜ້າຢູ່ນີ້ເນາະທຸກຄົນ ເຫັນບໍ່ ຕູ້ຊັກຜ້າ. ບັນຍາກາດຕອນເຢັນໆ ຕອນນີ້ກໍຢູ່ກຸງເທບກະມີລົມສີເຢັນໆນະທຸກຄົນ ລົມສີເຢັນໆ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕລ໌ບ່າວລາວເນາະ. ມື້ນີ້ທຸກຄົນ ມື້ນີ້ເປັນວັນພະຫັດທີ 11 ທັນວາຄົມທຸກຄົນເນາະ ເຮົາກະຊິມາຖ່າຍບັນຍາກາດການເຮັດວຽກເຮັດງານຂອງເຮົາໃຫ້ທຸກຄົນເບິ່ງເນາະທຸກຄົນເນາະ ວ່າຄົນລາວທີ່ມາເຮັດງານຢູ່ໃນປະເທດໄທນີ້ ເຂົາໃຊ້ຊີວິດ ແລະ ກິນຢູ່ກັນແນວໃດທຸກຄົນ. ຄລິບນີ້ມີຄຳຕອບເນາະທຸກຄົນເນາະ ດຽວຊິຖ່າຍບັນຍາກາດເພື່ອນຮ່ວມງານກິນເຂົ້າກັບຫຍັງ ແລ້ວກະໃຊ້ຊີວິດກັນແນວໃດ ພໍເລີກງານໄປແລ້ວກະເຮັດຫຍັງແດ່ເນາະທຸກຄົນເນາະ. ເຮົາກໍຊິຖ່າຍບັນຍາກາດຊີວິດປະຈຳວັນແບບນີ້ໃຫ້ທຸກຄົນເບິ່ງໄປເລື້ອຍໆເນາະທຸກຄົນເນາະ ຈົນກວ່າເຮົາຊິກັບບ້ານເນາະທຸກຄົນເນາະ. ຕອນນີ້ເຮົາກໍມາເຮັດງານຢູ່ໄທໄດ້ຢູ່ປະມານ 3 ປີກັບໜ້າຊິ 1 ເດືອນເນາະທຸກຄົນເນາະ 3 ປີກັບ 1 ເດືອນ ກະຊິປະມານນີ້ທຸກຄົນ. ເນື່ອງຈາກວ່າຂຶ້ນມາໃນປີ 2022 ກະຊິໄດ້ຢູ່ປະມານ 3 ປີແລ້ວນະທຸກຄົນເນາະ. ແລ້ວກະຊິມາອັບເດດວ່າໃຊ້ຊີວິດໃນປະເທດໄທນີ້ ຕື່ນເຊົ້າມາກໍເຮັດຫຍັງແດ່ ແລ້ວກະກິນຢູ່ຈັ່ງໃດເນາະ. ສ່ວນຕົວເຮົາກໍຄືຕື່ນເຊົ້າມາກໍຄືອາບນ້ຳ ແລ້ວກໍໄປຊື້ອາຫານເຊົ້າທຸກຄົນ ໄປຊື້ກັບເຂົ້າອາຫານເຊົ້າ ເບິດຢູ່ປະມານ 50-60 ບາດ ກິນຢູ່ສອງຄົນເນາະ. ແລ້ວກໍມາເຮັດງານທຸກຄົນ ມາເຮັດງານກໍຖືອາຫານມາກິນເນາະ ຖືກັບເຂົ້າມາກິນເອງທຸກຄົນ. ແລ້ວກໍເຮົາກໍສາມາດກິນເຂົ້າຢູ່ໃນຮ້ານໄດ້ເນາະທຸກຄົນເນາະ ສາມາດກິນເຂົ້າຢູ່ໃນຮ້ານໄດ້. ແລ້ວກໍເຮົາກໍຊິມາຖ່າຍເພື່ອນຮ່ວມງານໃຫ້ເບິ່ງວ່າເຂົາກິນຢູ່ຈັ່ງໃດເນາະ. ສ່ວນມາກອະເພື່ອນຮ່ວມງານເຂົາກໍຊິກິນເຂົ້າເປັນເວລາເນາະ ກິນເຂົ້າມື້ດຽວເນາະທຸກຄົນ ກິນເຂົ້າຄາບດຽວ ຄືບ້ານເຮົາເອີ້ນຄາບດຽວເນາະ. ສ່ວນເຮົາກໍຄືກັນທຸກຄົນ ຕອນເຊົ້າຊິກິນກາເຟເນາະທຸກຄົນ ຕອນເຊົ້າຊິກິນກາເຟ ກິນເຂົ້າຄາບດຽວຄືກັນ. ເພື່ອບໍ່ໃຫ້ເປັນການເສຍເວລາທຸກຄົນ ເຮົາກໍຊິໄປຖ່າຍບັນຍາກາດເພື່ອນຮ່ວມງານໃຫ້ທຸກຄົນເບິ່ງເນາະທຸກຄົນເນາະ. ຕອນນີ້ກໍເປັນເວລາປະມານທ່ຽງແລ້ວເນາະທຸກຄົນເນາະ ທ່ຽງເຄິ່ງແລ້ວ ເນື່ອງຈາກວ່າລູກຄ້າບໍ່ຄ່ອຍມີທຸກຄົນ ລູກຄ້າບໍ່ຄ່ອຍມີ ລູກຄ້າຊິເຂົ້າອີກທີບ່າຍໂມງທຸກຄົນ ບ່າຍໂມງ. ແລ້ວກໍຊິມາຖ່າຍບັນຍາກາດຊີວິດປະຈຳວັນໃຫ້ທຸກຄົນເບິ່ງເນາະທຸກຄົນເນາະ ຈົນກວ່າເຮົາຊິກັບບ້ານເນາະ. ບັດເຮົາອີກ ບັດແຮງງານເຮົາຊິເຫຼືອຢູ່ປະມານປີເຄິ່ງເນາະທຸກຄົນເນາະ ປີເຄິ່ງນັ້ນເອງທຸກຄົນ. ກໍຊິມາຖ່າຍບັນຍາກາດເພື່ອນຮ່ວມງານໃຫ້ເບິ່ງວ່າເຂົາກິນເຂົ້າກັບຫຍັງທຸກຄົນ ໄປເບິ່ງນຳກັນເດີທຸກຄົນ ວ່າເຂົາເຮັດຫຍັງກິນຕອນທ່ຽງເນາະ. ເນື່ອງຈາກວ່າການເຮັດງານຂອງເຮົານີ້ກໍຄືບໍ່ມີໃຜກິນເຂົ້າເຊົ້າຈັກຄົນເນາະ ສ່ວນມາກກໍກິນເຂົ້າທ່ຽງ ຫາເຂົ້າແລງເນາະ. ໄປເບິ່ງນຳກັນເລີຍທຸກຄົນ. ເສັດແລ້ວ ແລ້ວ ແລ້ວ ກູເຫັນກອກແກກກອກແກກນີ້ ແລ້ວ ແລ້ວ. ຕາຍ ກິນຮຽບຮ້ອຍເດ້. คุณจะทำอะไรกินนี่พี่ปาล์ม ມາ ທຸກຄົນ ເຮົາຊິໄປຖ່າຍບັນຍາກາດເຂົາກິນເຂົ້າເນາະ ເນື່ອງຈາກວ່າໄປຮອດເຂົາກໍກິນຮຽບຮ້ອຍແລ້ວທຸກຄົນ ເຂົາກິນຮຽບຮ້ອຍແລ້ວ. ເຮົາກິນຢູ່ໃນຄົວເນາະ ເນື່ອງຈາກວ່າເຮົາກໍຖືເຂົ້າມາກິນໃຜກິນມັນ ແລ້ວກໍກິນແລ້ວກໍເຮັດງານໃຜເຮັດງານມັນນະທຸກຄົນ. ແຕ່ກໍຊິບໍ່ໄດ້ຖ່າຍເອົາໃຜເດີທຸກຄົນເນາະ ກໍ ຊິມາອັບເດດຊີວິດປະຈຳວັນໃຫ້ທຸກຄົນເບິ່ງຊື່ໆເນາະ. ແລ້ວກະທຸກຄົນ ເຮົາຊິຕັດພາບໄປຕອນແລງເນາະ ວ່າຊິເບິດເງິນໄປໃສ ແລ້ວກະອັນນີ້ຈັ່ງໃດເນາະທຸກຄົນເນາະ. ໄປເບິ່ງກັນເລີຍທຸກຄົນ ຕອນແລງເນາະ. ເນື່ອງຈາກວ່າຕອນນີ້ເຂົາກິນເຂົ້າເບິດແລ້ວທຸກຄົນ ເຮົາກະບໍ່ໄດ້ຖ່າຍແລ້ວ. ຕັດພາບໄປຕອນແລງທຸກຄົນເລີຍ ໄປ. ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ. ຕອນນີ້ກໍເປັນເວລາປະມານ 3 ທຸ່ມແລ້ວນະທຸກຄົນເນາະ. ເຮົາກໍເລີກງານເປັນທີ່ຮຽບຮ້ອຍ ແລ້ວກໍຊິກັບຫ້ອງທຸກຄົນເອີຍ ຊິກັບຫ້ອງ. ໄປເບິ່ງນຳກັນເລີຍທຸກຄົນ. ທຸກຄົນ ນີ້ກໍຄືບັນຍາກາດຕອນແລງໆ ບໍ່ແລງແລ້ວທຸກຄົນ. ຕອນນີ້ກໍເປັນເວລາປະມານ 3 ທຸ່ມ ຫຼືວ່າ 9 ໂມງກາງຄືນນັ້ນເອງທຸກຄົນ. ເຮົາກໍຊິຍ່າງກັບຫ້ອງແຫຼະເນາະ ເນື່ອງຈາກວ່າເລີກງານເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ຊິໃຫ້ເບິ່ງບັນຍາກາດທຸກຄົນ ຊິຖ່າຍເບິ່ງບັນຍາກາດ. ຕົວນີ້ກໍຊິເປັນຕູ້ກົດນ້ຳເນາະທຸກຄົນເນາະ ຕູ້ກົດນ້ຳ ແລ້ວກໍທີ່ລ້າງລົດທຸກຄົນ ທີ່ລ້າງລົດ. ປົກກະຕິເຮົາກໍຊິມາຊັກຜ້າຢູ່ນີ້ເນາະທຸກຄົນ ເຫັນບໍ່ ຕູ້ຊັກຜ້າ. ບັນຍາກາດຕອນເຢັນໆ ຕອນນີ້ກະຢູ່ກຸງເທບກະມີລົມສີເຢັນໆນະທຸກຄົນ ລົມສີເຢັນໆ. ລົມສີເຢັນໆ ທຸກຄົນ. ໂອ້ ບັນຍາກາດທຸກຄົນເອີຍ ມັນເຂົ້າໜ້າໜາວແລ້ວທຸກຄົນ ມັນກະຊິເລີ່ມມີລົມສີເຢັນໆແດ່ຈັກໜ້ອຍໜຶ່ງເນາະ. ທຸກຄົນ ຫຼັງຈາກທີ່ເລີກງານມາເນາະທຸກຄົນເນາະ ກໍເດີນຍ່າງກັບຫ້ອງທຸກຄົນ ຍ່າງກັບຫ້ອງ. ແລ້ວກະຕອນເລີກງານນີ້ ເພາະວ່າຕອນນີ້ມັນອາກາດເດິກແລ້ວທຸກຄົນ ອາກາດມັນກະເລີ່ມໜາວໆແດ່ເນາະ. ທາງຢູ່ບ້ານໜາວຢູ່ບໍ່ເນາະທຸກຄົນເນາະ? ຕອນນີ້ຂ້ອຍຢູ່ກຸງເທບ ຮູ້ສຶກເລີ່ມມີຄວາມໜາວໆເຢັນໆນິດໜຶ່ງ ກະບໍ່ເຖິງຂັ້ນວ່າຫຼາຍເນາະທຸກຄົນເນາະ ມີຄວາມເຢັນໆນິດໜຶ່ງ. ນີ້ກໍຄືບັນຍາກາດຕອນຊອຍທີ່ເຮົາເດີນທາງກັບຫ້ອງເນາະ ຍ່າງກັບຫ້ອງເລີຍທຸກຄົນ. ນີ້ຄືຊອຍທີ່ເຮົາຍ່າງກັບຫ້ອງ ເຫັນບໍ່ ບັນຍາກາດຊອຍທຸກຄົນ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ຊິມາອັບເດດໃຫ້ທຸກຄົນເບິ່ງເລື້ອຍໆ ທຸກວັນນະທຸກຄົນເນາະ. ສຳລັບຄລິບນີ້ລາໄປກ່ອນ ເຈີກັນໃໝ່ຄລິບໜ້າ. ສະບາຍດີ ສະຫວັດດີ.